ສະບາຍດີ. ປັດຈຸບັນນີ້ຂ້າພະເຈົ້າກະຢູ່ຕະຫຼາດຄົງກິນ ຢູ່ເມືອງຫຼວງພະບາງ ແຂວງຫຼວງພະບາງເນາະ. ວ່ານີ້ກະເປັນໃຈກາງເມືອງ ກະຜູ້ໃດກະຊິຮູ້ດີວ່າຕະຫຼາດຂອງກິນເນາະ ກາງຄືນຂອງເມືອງຫຼວງພະບາງເນາະ ແຂວງຫຼວງພະບາງນີ້ກະແມ່ນວ່າຂຶ້ນຊື່ລືຊາໄປທົ່ວໂລກ. ແລະຂ້າພະເຈົ້າຫຼຽວໄປນີ້ກະແມ່ນວ່າສ່ວນຫຼາຍກະແມ່ນຄົນຕ່າງປະເທດລະ ມາແຕ່ຢູໂຣບ ຫຼືມາແຕ່ອາເມລິກາເນາະ. ຊິບໍ່ເຫັນຄົນຈີນຫຼາຍປານໃດ ສ່ວນຫຼາຍຂ້າພະເຈົ້າຫຼຽວໄປນີ້ກະຊິເປັນຄົນມາແຕ່ແຖວຢູໂຣບ ແລ້ວກະແຖວອາເມລິກາເນາະ ປະມານນີ້. Yeah, I'm here at the food market or night market at the Luang Prabang. The most people know this market, no, the food market, yeah, at night time, yeah. Also, they have the night market. This day we open every night. Yeah. They have all kind of food here. Yeah. You will see people waiting for the food. ເນາະ ທ່ານເຫັນທີ່ວ່າຄົນເນາະ ສ່ວນຫຼາຍກະແມ່ນຕ່າງປະເທດລະ ກະຊິເລືອກອາຫານກິນເນາະ. ກະຂ້າພະເຈົ້າມາລາວຍາມໃດກະມາຊຸປີເນາະ ກະເພາະວ່າຫຼວງພະບາງກະເປັນແຂວງ ຫຼືວ່າເປັນເມືອງທີ່ວ່າຄົນຕ່າງຊາດນີ້ມັກເຂົ້າມາເນາະ. ດຽວນີ້ຕາມໂຊຊຽວບອກວ່າປີກາຍນີ້ເນາະ ຫຼວງພະບາງແມ່ນຄົນທ່ອງທ່ຽວນີ້ເຂົ້າມາຫຼາຍທີ່ສຸດ. ສ່ວນຫຼາຍຂ້າພະເຈົ້າຫຼຽວໄປມື້ນີ້ເນາະ ບໍ່ແມ່ນມື້ພັກ ແຕ່ວ່າຄົນກະຍັງຫຼາຍ ກະຄືເວົ້າ ເປັນຄົນມາແຕ່ຢູໂຣບ ມາແຕ່ອາເມລິກາເນາະ ຫຼາຍໆປະເທດ ເພາະວ່າເປັນຄົນຕ່າງຊາດ. ແຕ່ວ່າເລື່ອງນີ້ຊິບໍ່ເຫັນຄົນຈີນຫຼາຍປານໃດ ບໍ່ເຫັນຄົນຈີນຫຼາຍປານໃດ ກະຊິເຫັນຄົນຈີນຢູ່ບ່ອນທ່ອງທ່ຽວເນາະ. ຂ້າພະເຈົ້າກະບໍ່ຮູ້ ເພາະວ່າເຂົາເຈົ້າຊິມັກຫຼືບໍ່ມັກອາຫານເຮົາກະບໍ່ເຂົ້າໃຈເນາະ. ສ່ວນຫຼາຍເຂົາເຈົ້າກະເອີ້ນຕະຫຼາດມືດເນາະ ຕະຫຼາດມືດ ຕະຫຼາດຂອງກິນເນາະ. ກະຫຼາຍໆຄົນກະຮູ້ລະ ແຕ່ວ່າຂ້າພະເຈົ້າຕ້ອງຖ່າຍຄລິບໃຫ້ພີ່ນ້ອງເຮົາເບິ່ງເນາະ ແຕ່ລະມື້. ມື້ນີ້ເຖິງຊິເປັນມື້ພັກ ແຕ່ວ່າຄົນກະຍັງຫຼາຍເນາະ. ຖ້າເປັນວັນເສົາ ຫຼືວ່າວັນອາທິດນີ້ ຄົນຈະຫຼາຍໆ. I'm saying today is a regular day, it's not a weekend, but the people still came here to enjoy themselves. The most is from European, from North of America. Yeah. They have all kind of food here. Let's say, they say, let's say, food market at night. Yeah. Also, they have the night market. ນີ້ລະພີ່ນ້ອງເນາະ ປະເທດລາວນີ້ ຄົນກະເຂົ້າມາຫຼາຍເນາະ ບໍ່ວ່າຊິເປັນຄົນລາວອາເມລິກາ ຫຼືຄົນລາວອົດສະຕຣາເລຍ ຫຼືວ່າຄົນລາວຢູ່ຝຣັ່ງເນາະ ກະເຂົ້າມາເລື້ອຍໆເນາະ ເຂົ້າມາເລື້ອຍໆ. ກະປະມານນີ້ພີ່ນ້ອງ ກະເວລາກະບໍ່ໄດ້ເດິກປານໃດ ແຕ່ວ່າບໍ່ເປັນມື້ພັກ ເພາະວ່າເຂົາເຈົ້າກະມີລາຍການຫຼາຍຢ່າງນະ ລາຍການຫຼາຍຢ່າງ. ກະຫຼາຍໆຄົນກະຖ່າຍວິດີໂອຄືກັນເນາະ. ກະມີ ກະຄືເກົ່າລະ ກະມານຳເອື້ອຍອ້າຍນ້ອງ ເອື້ອຍສອງຄົນ ນ້ອງຄົນໜຶ່ງ ນີ້ກະຈາກຊ້າຍຫາຂວາກະເອື້ອຍໂກ້ ກະປ້ານາງ ກະນ້ອງສາວຫຼ້າ ນ້ອງສາວຜູ້ສຸດທ້ອງຂອງຄອບຄົວ. ກະນີ້ລະ ອັນນີ້ກະນ້ອງເຂີຍພີ່ນ້ອງເນາະ ກະຮັບປະທານອາຫານ ຍັງຮັບປະທານອາຫານຢູ່ ກະຊິບໍ່ໝົດດອກ ກະເຫຼືອກະຊິຖືເມືອ ແຕ່ວ່າບັດເມືອນີ້ເບິ່ງກ່ອນ ກະຊິໄປຍ່າງເບິ່ງໜ້າຕະຫຼາດມືດໜ້ອຍໜຶ່ງ ບ່ອນເຂົາຂາຍເຄື່ອງເນາະ ຫຼັງຈາກກິນເຂົ້າແລ້ວ ຄົນກະຫຼາຍ ພີ່ນ້ອງ ຫຼາຍອີ່ຫຼີ ບໍ່ແມ່ນມື້ພັກເດ້ເດີ ບໍ່ແມ່ນມື້ພັກເດີພີ່ນ້ອງເດີ. ຕົວຢ່າງນະພີ່ນ້ອງເດີ ຄົນຕ່າງປະເທດທີ່ມາກິນເຂົ້າແຕ່ລະບ່ອນນີ້ ເຂົາເຈົ້າຊິມ້ຽນຂີ້ເຫຍື້ອເຂົາເຈົ້າເອງເນາະ. ອັນນີ້ເປັນ ເຂົາເອີ້ນວ່າສຳນຶກ ຈິດສຳນຶກ ເພາະວ່າຄົນຕ່າງປະເທດເຂົາເຈົ້າຊິມ້ຽນເອງ ບໍ່ວ່າຢູ່ໃສກະຢ່າເນາະ ເຖິງຊິເປັນກຳ ຊິເປັນຂີ້ກອກຢານີ້ ເຂົາເຈົ້າຊິມ້ຽນເອງເດີ. ຕົວຢ່າງ ຍົກຕົວຢ່າງພີ່ນ້ອງ ທ່ານຊິເຫັນເນາະ ເນີ້ຍ ອັນນີ້ບໍ່ແມ່ນເວົ້າໃສ່ຜູ້ໃດ ແຕ່ວ່າອັນນີ້ຊິເປັນຕົວຢ່າງ ເຂົາເຈົ້າມາແຕ່ປະເທດເບນຢຽມພວກນີ້ເນາະ. ຢ່າ ເຫັນບໍ່ ການຮັກສາຄວາມສະອາດຂອງເຈົ້າ ເຂົາເຈົ້າຊິມີຈິດສຳນຶກ ພີ່ນ້ອງ ເອີ້ນຈິດສຳນຶກ. ຢ່າ ບໍ່ ຈັ່ງເປັນຈິດສຳນຶກຂອງຄົນຕ່າງປະເທດ. ຢ່າ ອັນນີ້ເປັນຕົວຢ່າງນະພີ່ນ້ອງເດີ. ອັນນີ້ຂ້າພະເຈົ້າກໍຢູ່ຕ່າງປະເທດມາ 40 ກວ່າປີແລ້ວ ກະນິໄສໃຈຄໍເຂົາເຈົ້າຊິເປັນຊີ້. ແຕ່ວ່າເບິ່ງໂຕນີ້ຊິແມ່ນຄົນລາວທີ່ວ່າຢູ່ເບນຢຽມພາເຂົາເຈົ້າມາເນາະ. ເດ້ ຄົນລາວພາມາເນາະ ກໍຮູ້ນະ. ກໍຊີ້ລະພີ່ນ້ອງເນາະ ສ່ວນຫຼາຍຫຼຽວໄປນີ້ ຂ້າພະເຈົ້າຍ່າງເລາະແລ້ວ ຊິມີຄົນຢູໂຣບ ຫຼືວ່າຄົນອາເມລິກາຫຼາຍ. ໂອ້ sorry ຊິບໍ່ມີຄົນຈີນ ຫຼືບໍ່ມີຄົນລາວຫຼາຍ. ຫຼຽວໄປໄກນີ້ ຊິເປັນຄົນຕ່າງປະເທດໝົດນີ້ພີ່ນ້ອງເດີ. ປະມານນີ້ ກໍຢູ່ຕະຫຼາດຂອງກິນ ຕະຫຼາດຂອງກິນ ກໍປະມານນີ້ເນາະ. ອັນນີ້ບໍ່ແມ່ນມື້ພັກ ແຕ່ວ່າຄົນກໍຫຼາຍ. ຫຼຽວໄປແລ້ວແມ່ນຄົນຕ່າງປະເທດນີ້ 70 ເປີເຊັນ. I'm saying it's the most over here is foreigner from European or from North of America. The most because I only walk around. You see that? ກະກິນເຂົ້າແລ້ວພີ່ນ້ອງ ຊິໄປຍ່າງຕະຫຼາດມືດໜ້ອຍໜຶ່ງ ແລ້ວກະຊິກັບເມືອນອນເນາະ. ກະມື້ອື່ນກະຊິຕັກບາດ ຕັກບາດແລ້ວກະຊິມີລົດມາຮັບໄປຫຼິ້ນເມືອງແມນເນາະ ເມືອງຊຽງແມນ ແລ້ວກະຊິໄປຫຼິ້ນນ້ຳຕົກພູສີເນາະ ເພາະວ່າໄດ້ເໝົາລົດໄປຮຽບຮ້ອຍແລ້ວ. ອັນນີ້ຂອງແຊບຢູ່ເມືອງຫຼວງພະບາງ ຍໍຈືນ. ປານີ້ໂຕເທົ່າໃດນີ້? ປາໂຕໜຶ່ງ 120,000. 120,000 ໂອເຄ. ນ້ຳຈິ້ມໃສ່ຖົງ. ປານິນ ພີ່ນ້ອງ ປີ້ງປານິນ 120,000. Grill fish is like 120,000 kip. It's like 5 dollar something there. ມັນຊື້ແລ້ວມັນບໍ່ຖືກ ມັນອອກມາດີຄືມັນເລກຈັ່ງໃດ ໄປກັນເນາະພີ່ນ້ອງເນາະ. ເອົາ ໄປໃສລະບັດນີ້ ໄປໃສລະເນາະບັດນີ້ນະ. ພຸ້ນຮອດແລ້ວ ກະເປັນເວລາ 8 ໂມງປາຍ ກະຊິໄປຍ່າງຕະຫຼາດມື້ໜ້ອຍໜຶ່ງ ແລ້ວກະຊິມາຫຼັບມານອນ ເພື່ອມື້ເຊົ້າຊິມາຕັກບາດແດ່ ແລ້ວກະຊິໄປຫຼິ້ນຕາດກົງ